ການແຂ່ງຂັນກິລາປັນຈັກສີລັດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ດຳເນີນການແຂ່ງຂັນມາແຕ່ວັນທີ 13 ພະຈິກ 2025 ເປັນຕົ້ນມາ, ໄດ້ສຳເລັດການແຂ່ງຂັນ ແລະ ໄດ້ຈັດພິທີມອບຫຼຽນໃຫ້ນັກກິລາທີ່ເຂົ້າຮ່ວມການແຂ່ງຂັນຢ່າງເປັນທາງການ ໃນວັນທີ 16 ພະຈິກ 2025 ນີ້. ໃຫ້ກຽດເຂົ້າຮ່ວມ ແລະ ມອບຫຼຽນໃຫ້ນັກກິລາໂດຍ ທ່ານ ພົນຈັດຕະວາ ແສງທອງ ເກື້ອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ສຳລັບຜົນງານຂອງນັກກິລາປັນຈັກສີລັດຈາກກະຊວງປ້ອງກັນຄວາມສະຫງົບ ແມ່ນສາມາດຍາດໄດ້ທັງໝົດແປດຫຼຽນ ຄື ສອງຫຼຽນຄຳ, ສາມຫຼຽນເງິນ ແລະ ສາມຫຼຽນທອງ ເຊັ່ນ ປະເພດຕໍ່ສູ້ສາມາດຍາດໄດ້ສອງຫຼຽນຄຳ ຄື ວາທີນາງກົງກິ່ງ ບຸດດາໄຊ ລຸ້ນນ້ຳໜັກ 42 ຫາ 45 ກິໂລກຣາມ ແລະ ຮ້ອຍເອກນາງ ອໍລະໄທ ສູນທະວົງ ລຸ້ນນ້ຳໜັກ 54 ຫາ 57 ກິໂລກຣາມ ແລະ ໜຶ່ງຫຼຽນເງິນ ຄື ທ້າວ ພຸດສະຫວັນ ສິລິສັກ ລຸ້ນນ້ຳໜັກ 57 ຫາ 60 ກິໂລກຣາມ ແລະ ຫຼຽນທອງໜຶ່ງຫຼຽນ ຄື ຮ້ອຍໂທ ມະນີວັນ ອິນທະລາ. ສ່ວນປະເພດຟ້ອນສາມາດຍາດໄດ້ສອງຫຼຽນເງິນ, ໃນນີ້ຈາກປະເພດຟ້ອນຄູ່ຍິງຄື ຮ້ອຍເອກນາງ ອໍລະໄທ ສູນທະວົງ ແລະ ຮ້ອຍເອກນາງ ມະນີສາ ວົງພັກດີ ແລະ ຈາກປະເພດຟ້ອນທີມຍິງຄື ຮ້ອຍເອກນາງ ຄຳຫຼ້າ ວິໄລພອນ, ຮ້ອຍໂທນາງ ມະນີວັນ ອິນທະລາ ແລະ ວາທີນາງ ກົງກິ່ງ ບຸດດາໄຊ ແລະ ສອງຫຼຽນທອງຈາກປະເພດຟ້ອນຊາຍດ່ຽວຄື ສິບໂທ ພຸດສະຫວັນ ສິລິສັກ ແລະ ທ້າວ ຕິກໂຊ ໄຊຍະລັບ. ເຈົ້າ ສະບາຍດີ, ຂ້າພະເຈົ້າຮ້ອຍເອກ ນາງ ອໍລະໄທ ສູນທະວົງ ນັກກິລາມວຍປັນຈັກສີລັດ ກະຊວງ ປກສ ເນາະ. ກະຂ້າພະເຈົ້າຮູ້ສຶກພາກພູມໃຈຫຼາຍທີ່ໄດ້ເປັນສ່ວນໜຶ່ງຂອງກະຊວງປ້ອງກັນຄວາມສະຫງົບ. ກະເຮົາແຂ່ງຂັນໃນຄັ້ງນີ້ ເຮົາສົ່ງນັກກິລາຢູ່ແປດຄົນ ແລະ ລາຍການແຂ່ງຂັນມີ 10 ລາຍການ, ສາມາດຍາດໄດ້ສອງຫຼຽນຄຳ, ສາມຫຼຽນເງິນ, ສາມຫຼຽນທອງແດງ. ການແຂ່ງຂັນກິລາໃນຄັ້ງນີ້ເນາະ, ທີມມວຍປັນຈັກສີລັດ ປກສ ຂອງພວກເຮົາມີຄວາມພາກພູມໃຈທີ່ເປັນສ່ວນໜຶ່ງທີ່ໄດ້ຮັບໃຊ້ງານກິລາໃນຄັ້ງນີ້, ຖືວ່າເປັນຜົນງານອັນຍິ່ງໃຫຍ່ເນາະ ແລະ ເພື່ອເປັນການຄຳນັບຮັບຕ້ອນວັນຊາດທີ 2 ທັນວາ ແລະ ວັນເກີດທ່ານປະທານໄກສອນ ພົມວິຫານ ທີ່ຈະມາເຖິງນີ້ເນາະ. ພວກເຮົາມວຍປັນຈັກສີລັດ ປກສ ສູ້ບໍ່? ສູ້!